ທ່ານເຈີບັນຫານີ້ຢູ່ບໍ່? ໃນບ້ານຂອງທ່ານໃຊ້ຣີໂມດຫຼາຍໆອັນເລີຍ. ມື້ນີ້ເຮົາມີອຸປະກອນຕົວໜຶ່ງມາແນະນຳໃຫ້ ຄືຈະຊ່ອຍເອົາຣີໂມດທຸກຢ່າງຂອງທ່ານເຂົ້າມາຢູ່ໃນເຄື່ອງເຄື່ອງດຽວ. ສະບາຍດີ ເຈີກັນອີກແລ້ວກັບ iTech Channel ເນາະ. ມື້ນີ້ເຮົາມີອຸປະກອນໜຶ່ງທີ່ວ່າຊິມາແກະກ່ອງ ມາແນະນຳເລື່ອງການໃຊ້ງານ ໃຊ້ງານແນວໃດ. ອຸປະກອນນັ້ນແມ່ນຫຍັງເນາະ? ເຮົາລອງໄປເບິ່ງກັນເລີຍ. ທັນທັນແທນ ຕົວນີ້ນີ້ເອງເນາະ ມີເອຟເຟັກພ້ອມ. ຕົວນີ້ເປັນອຸປະກອນຕົວໜຶ່ງ ເອີ້ນວ່າເປັນລະບົບເກດເວຂອງການຄວບຄຸມອຸປະກອນຕ່າງໆຂອງບອດລິ້ງ ເຊິ່ງຕົວນີ້ເປັນອຸປະກອນທີ່ວ່າຄວບຄຸມລະບົບໂດຍໃຊ້ສັນຍານລະບົບ IR ຫຼື RF ເນາະ ທີ່ວ່າເປັນຣີໂມດຕາມບ້ານບໍ່ ຣີໂມດໂທລະທັດ ຣີໂມດແອ ນັ້ນນີ້ແຫຼະ ເຮົາຈະໃຊ້ຕົວນີ້ແຫຼະ. ຄຸນສົມບັດຂອງມັນກໍຄືເປັນລະບົບຊ່ວຍໃຫ້ມືຖືຂອງທ່ານຫັ້ນນະ ສາມາດສັ່ງງານລະບົບທີ່ວ່າໃຊ້ຣີໂມດຕ່າງໆເນາະ ເຮົາຈະມາຄອນຟິກໃສ່ກັບລະບົບຕົວນີ້ ແລ້ວກະສາມາດຄວບຄຸມອຸປະກອນທີ່ວ່າໃຊ້ຣີໂມດຫັ້ນຜ່ານມືຖືຂອງທ່ານໄດ້ເລີຍ. ບໍ່ວ່າທ່ານຈະຢູ່ໃກ້ຫຼືໄກ ຢູ່ໃນບ້ານຫຼືນອກບ້ານກໍສາມາດໃຊ້ໄດ້. ສ່ວນທາງໃນນີ້ມີຫຍັງເນາະ ລອງມາແກະກ່ອງກັນເບິ່ງຄືເກົ່າຫັ້ນແຫຼະ. ແລ້ວອັນນີ້ກໍເປັນອຸປະກອນທີ່ວ່າຢູ່ໃນກ່ອງຂອງຕົວນີ້ນີ້ເອງ. ຕໍ່ໄປມາລອງທົດສອບເຊື່ອມຕໍ່ ແລະ ຕັ້ງຄ່າກັນເບິ່ງວ່າຊິເຮັດແນວໃດ. ໄປເບິ່ງກັນ. ສຳລັບຕົວອຸປະກອນກໍຈະມີນີ້ເນາະ ແທັບ Wi-Fi ແລ້ວກໍແທັບຕົວສົ່ງສັນຍານຫັ້ນເນາະ ໂລໂກ້ບອດລິ້ງ ຂະໜາດບໍ່ໄດ້ໃຫຍ່ຫຼາຍເນາະ ກໍນ້ອຍໆ. ດ້ານລຸ່ມກໍຈະມີເລື່ອງລາຍລະອຽດເລື່ອງຊີຣຽວ ແລ້ວກໍໂມເດວຂອງເຄື່ອງຫັ້ນແຫຼະເນາະ ແລ້ວກໍມາດຕະຖານຕ່າງໆ. ສ່ວນອີກດ້ານຂ້າງໜຶ່ງກໍຈະເປັນປຸ່ມຣີເຊັດ ສຳລັບຜູ້ໃດທີ່ວ່າຕັ້ງຄ່າໄປແລ້ວບໍ່ຖືກຕ້ອງຈັ່ງໃດ ກໍສາມາດຣີເຊັດໂດຍການໃຊ້ເຂັມ ຫຼືວ່າໃຊ້ອຸປະກອນແບບເຫຼັກຄີບເຈ້ຍຈັ່ງຊີ້ກໍໄດ້ເນາະ ກົດຄ້າງເຂົ້າໄປນີ້ຣີເຊັດກໍໄດ້ ກົດຄ້າງໄວ້ຈັ່ງຊີ້ ມັນກໍຈະຣີເຊັດໄດ້. ບາດນີ້ເຮົາລອງມາຕໍ່ໄຟເບິ່ງ. ຫຼັງຈາກຕໍ່ໄຟເຂົ້າໄປແລ້ວເນາະ ໃຫ້ສັງເກດເບິ່ງແສງສີຟ້ານີ້. ຖ້າກໍລະນີແສງສີຟ້າມັນເຕັ້ນກະພິບກະພິບຕໍ່ເນື່ອງແບບຊີ້ ໝາຍຄວາມວ່າເຄື່ອງນີ້ລໍຖ້າໃຫ້ເຮົາເຊື່ອມຕໍ່ຢູ່. ຖ້າສົມມຸດວ່າມັນບໍ່ເປັນແສງແມັບໆຈັ່ງຊີ້ ສະແດງວ່າເຄື່ອງມັນໄດ້ເຊື່ອມຕໍ່ກັບເຄື່ອງໃດໜຶ່ງແລ້ວ. ເຮົາຕ້ອງໄດ້ມາແຍ່ເຂັມໃສ່ນີ້ເພື່ອຣີເຊັດມັນ. ແຕ່ໃນທີ່ນີ້ເຄື່ອງພ້ອມແລ້ວທີ່ຈະໃຫ້ເຮົາເຊື່ອມຕໍ່ເນາະ, ສະນັ້ນເຮົາມາລົງແອັບໃສ່ມືຖືຂອງເຮົາເລີຍ. ສຳລັບແອັບໃນມືຖືເຮົາກໍ ຖ້າເປັນ Android ກໍພິມໄດ້ຄືກັນເນາະວ່າ IHC ຫຼືວ່າ Intelligent Home Center ຕົວນີ້ແມ່ນແອັບພລິເຄຊັນມັນ. ຖ້າເປັນ iPhone ກະເຂົ້າໄປທີ່ App Store ເນາະ ກົດເຂົ້າໄປ ມັນຈະເປັນແອັບນີ້ ເຊິ່ງເຮົາໄດ້ທຳການຕິດຕັ້ງລຽບຮ້ອຍແລ້ວ. ເປີດຂຶ້ນມາ ວິທີເຊື່ອມຕໍ່ກໍມີຫຼາກຫຼາຍເນາະ ວ່າຊິເຊື່ອມແບບໃດ ບໍ່ວ່າຈະເປັນການສະໝັກໃໝ່ເນາະ ຫຼືວ່າຖ້າມີ account ແລ້ວກໍກົດ login ເຂົ້າໄປ. ໃນທີ່ນີ້ຂໍໃຊ້ Facebook ໃນການເຊື່ອມເລີຍ. ເຂົ້າມາ ເຮົາກໍຕ້ອງມາເພີ່ມອຸປະກອນເຂົ້າໄປ. ແຕ່ກ່ອນອື່ນທີ່ເຮົາຊິເຊື່ອມຫັ້ນ ຢ່າລືມວ່າເຊື່ອມຕໍ່ Wi-Fi ກ່ອນ. Wi-Fi ທີ່ຢູ່ບ້ານເຮົາຫັ້ນແຫຼະ. ໃນທີ່ນີ້ດຽວຂໍເຂົ້າ Wi-Fi ໃຫ້ເບິ່ງ. ຕອນນີ້ເຊື່ອມ Wi-Fi ແລ້ວ. ຫຼັງຈາກເຊື່ອມ Wi-Fi ແລ້ວ ກັບມາແອັບຕົວເມື່ອກີ້ນີ້ຄືນ. ແລ້ວເຮົາມາທຳການເພີ່ມອຸປະກອນເຂົ້າໃນໂທລະສັບໂດຍການ Add Device. ມັນຈະໃຫ້ເລືອກເນາະວ່າແມ່ນອຸປະກອນໃດ, ເຊິ່ງໃນນີ້ແມ່ນ Universal Remote ຕົວນີ້ນີ້ເອງ. ເລືອກໂມເດວຂອງເຄື່ອງ, ຕົວນີ້ມັນແມ່ນນີ້ເລີຍ RM Pro Plus. ຊິຮູ້ໄດ້ຈັ່ງໃດລະ? ເບິ່ງຢູ່ນີ້ເນາະ ສັງເກດເນາະ RM Pro. ມັນວ່າເຮົາກຳລັງເຊື່ອມ Wi-Fi ນີ້ຢູ່ ເຮົາກົດ Next ເລີຍ. ບັດນີ້ໃສ່ລະຫັດ Wi-Fi ເຂົ້າໄປ. ຫຼັງຈາກໃສ່ລະຫັດ Wi-Fi ເຂົ້າໄປແລ້ວ ກົດປຸ່ມ Done ແລ້ວກໍກົດປຸ່ມ Next. ຕອນນີ້ມັນຈະທຳການຊອກຫາເຄື່ອງເນາະ. ສັງເກດປຸ່ມສີຟ້າກັບໃນຂະນະທີ່ມັນເຊື່ອມ ສັງເກດແສງມັນຈະເລີ່ມຈຶ້ງແປກໆແລ້ວເນາະ, ໝາຍຄວາມວ່າເຄື່ອງຕົວນີ້ກັບຕົວນີ້ມັນລົມກັນຢູ່ນະ. ເລີ່ມທຳການເຊື່ອມແລ້ວ. ແສງສີຟ້າຫາຍໄປແລ້ວ. ກຳລັງທຳການເຊື່ອມຢູ່ຕອນນີ້. Add successfully ເນາະ ມັນເຫັນລະ. ມັນກໍບອກໃຫ້ເຮົາວ່າເຮົາຊິໃສ່ຊື່ໄວ້ຈັ່ງໃດເນາະ, ເປັນ Universal Remote ເລີຍບໍ ຫຼືວ່າຊິປ່ຽນເປັນຕົວອື່ນ. ແລ້ວມັນກໍໃຫ້ເຮົາເລືອກວ່າເຄື່ອງຕົວນີ້ເຮົາຊິເອົາຈັບໄວ້ໃສ. ບາງທີເຮົາອາດຈະຈັບໄວ້ໃນຫ້ອງນອນບໍ ຫ້ອງນັ່ງຫຼິ້ນບໍ ຫ້ອງນັ້ນຫ້ອງນີ້. ຖ້າເຮົາຢາກໃສ່ຫຼາຍໆເຄື່ອງ ເຮົາສາມາດເລືອກໄດ້. ຕົວຢ່າງໃນນີ້ຂໍເລືອກເປັນ Bedroom ຫ້ອງນອນ. ກົດ ລຽບຮ້ອຍແລ້ວ. ມັນຈະໃຫ້ເຮົາຮຽນຮູ້ຣີໂມດບາດນີ້. ສ່ຳນີ້ກໍຖືວ່າເປັນການແອັດອຸປະກອນນີ້ເຂົ້າລຽບຮ້ອຍແລ້ວ. ຕໍ່ໄປເຮົາມາຮຽນຮູ້ວ່າເຮົາຈະໃຊ້ຣີໂມດຕົວນີ້ຈັດການກັບແອເຮົາແນວໃດບາດນີ້. ເຮົາຈະໃຊ້ເຄື່ອງຕົວນີ້ເພື່ອໃຫ້ມັນຮຽນຮູ້ຣີໂມດ ກ່ອນທີ່ວ່າຊິໃຫ້ໂທລະສັບນີ້ເຊື່ອມຕໍ່ກັບຕົວນີ້ ແລ້ວໄປຈັດການກັບແອເຮົາ. ວິທີການງ່າຍໆ ເຂົ້າໄປທີ່ຕົວອຸປະກອນບອດລິງນີ້ ເລືອກກ່ອນວ່າເຮົາຊິແອັດຣີໂມດຫຍັງເຂົ້າ. ຄືໃນທີ່ນີ້ຈະຂໍແອັດຣີໂມດແອເນາະ Air Conditioner ເນາະ ຕົວນີ້ ເຮົາຊິແອັດຣີໂມດແອເຂົ້າໄປ ກົດເຂົ້າໄປ. ຕົວນີ້ມັນກໍໃຫ້ເລືອກວ່າແອເຮົາມັນເປັນລຸ້ນໃດເນາະ. ໃນທີ່ນີ້ນີ້ແອເຮົາມັນເປັນລຸ້ນຂອງຈີເນາະ ຕົວນີ້ ຄືແບບນີ້ລະເລີຍ. ມາກົດເຂົ້າໄປຈີ. ຫຼັງຈາກເຂົ້າມາແລ້ວເນາະ ມັນບອກວ່າໃຫ້ລອງກົດປຸ່ມໃດປຸ່ມໜຶ່ງໃນຣີໂມດແອນີ້ ໃສ່ກັບໂຕເຄື່ອງໂຕນີ້ ເພື່ອໃຫ້ມັນຮຽນຮູ້ເນາະ. ມັນຊິທຳຄວາມເຂົ້າໃຈກັບຣີໂມດເຮົາຢູ່ວ່າ ຣີໂມດເຮົານີ້ມັນແມ່ນລຸ້ນໃດ ສັນຍານແນວໃດເນາະ. ລອງເບິ່ງ ເຂົ້າໃຈແລ້ວເນາະ ກົດລອງເບິ່ງດູ. ເຮົາຊິທົດລອງເບິ່ງເນາະ. ເຮີ້ຍ ໄດ້ຜົນ. ຕອນນີ້ມັນປິດເປີດແອໄດ້ແລ້ວ. ແລ້ວມັນຈະຖາມເຮົາວ່າໃຫ້ລອງຕົວອື່ນອີກ. ເຮົາກໍລອງອີກເບິ່ງດູ. ກົດ ຕອນນີ້ຫຼັງຈາກເຮົາເປີດ ມັນແອຢູ່ໂຕເຄື່ອງເຮົານີ້ກໍເປີດແທ້ເນາະ. ດຽວເຮົາຊິໃຫ້ເບິ່ງ. ແລ້ວມັນຈະຖາມເຮົາວ່າປຸ່ມນີ້ນະ ມັນເຮັດວຽກດີບໍ່ກັບອຸປະກອນເຮົາ. ຖ້າສົມມຸດວ່າເຮັດວຽກດີ ເຮົາກໍມີແຕ່ກົດ It work well ນີ້. ຖ້າເຮັດວຽກບໍ່ດີກໍມີແຕ່ກົດ Not work well. ຊິລອງປັບໃຫ້ມັນເຢັນຂຶ້ນ ຫຼືວ່າປັບພູມອາກາດຂຶ້ນເນາະ. ກົດກໍໄດ້ຍິນສຽງແອມັນປັບປ່ຽນແທ້. ຊັ້ນເຮົາຊິວ່າມັນເວີກເນາະ ມັນໄດ້. ກົດ ຕົວນີ້ໃສ່ວ່າຈັ່ງໃດເນາະ ແອຄອນ ໃສ່ຊື່ນຳກໍໄດ້ເນາະ ວ່າແອຢູ່ຫ້ອງນອນ. ຕົວຢ່າງວ່າຢູ່ຫ້ອງນອນເຮົາມັນກວ້າງ ບໍ່ມີຫຼາຍແອ ກະພິມໃສ່ໄດ້ເນາະ ໃສ່ເປັນພາສາລາວ ພາສາຫຍັງກໍໄດ້ ແອ 1 ແອ 2 ແອ 3 ກໍວ່າໄປ. ແຕ່ໃນນີ້ຂໍໃສ່ແນວນີ້ລະ ຈະກົດໂອເຄນີ້ເລີຍ. ແລ້ວບັດນີ້ໄປລອງກັນກັບແອຕົວຈິງເລີຍ. ບັດນີ້ເຮົາມາລອງເບິ່ງລະບົບແອເນາະ ກັບຣີໂມດທີ່ວ່າເຮົາໄດ້ຕັ້ງຄ່າໄປນະ. ລອງເບິ່ງຕົວນີ້ເລີຍ. ເຮົາມາລອງປິດເບິ່ງດູ. ມອດເນາະ. ເປີດເບິ່ງດູບັດນີ້. ເປີດລະ. ລອງປັບຄູ ລະບົບຄູເນາະ. ເບິ່ງເນາະ ອົງສາມັນກະປ່ຽນໄປນຳ. ສົມມຸດວ່າເພີ່ມ ຂໍຊື່ເນາະ. ຫຼືວ່າໝົດເລີຍຊະ. ກົດບໍ່ຖືກເນາະ ໝົດ ມັນກໍຈະໝົດ. ເປີດອີກບາດໜຶ່ງ. ຕົວນີ້ກໍເປັນການທົດລອງ. ເປັນຈັ່ງໃດ ຫຼັງຈາກທີ່ວ່າໄດ້ລອງໃຊ້ຣີໂມດທາງມືຖືເນາະ ທີ່ວ່າປິດເປີດແອ ຫຼືວ່າປັບອາກາດໃນແອເຮົາຫັ້ນ ເຮົາສາມາດໃຊ້ກັບຣີໂມດ ຫຼືວ່າລະບົບອື່ນໆໄດ້ອີກເນາະ ເຊິ່ງເຮົາຊິທະຍອຍອັບເດດໃຫ້ເບິ່ງວ່າມັນເຊື່ອມກັບຕົວນັ້ນຕົວນີ້ໄດ້ຈັ່ງໃດເນາະ. ດຽວຖ້າເບິ່ງວິດີໂອອັບເດດຕື່ມ. ສຳລັບມື້ນີ້ເນາະ ເຮົາກະຊິຈົບພຽງສ່ຳນີ້ແຫຼະເນາະ. ສຳລັບຜູ້ໃດມີຄຳຖາມໃດໆ ຫຼືວ່າຢາກໃຫ້ລອງເອົາອຸປະກອນໃດໆ ເພື່ອມາເຊື່ອມ ເພື່ອມາທົດສອບແນວນີ້ ສາມາດຕິດຕໍ່ ຫຼືວ່າຄອມເມັນເອົາເຂົ້າມາໄດ້. ແລະຜູ້ໃດທີ່ວ່າສົນໃຈຢາກສັ່ງຊື້ກໍຕິດຕໍ່ເຮົາໄດ້ໂດຍຕົງຄືກັນ. ສຳລັບມື້ນີ້ກໍຂໍຈົບລົງພຽງສ່ຳນີ້ເນາະ. ເຈີກັນໃໝ່ໃນວິດີໂອໜ້າ. ຂໍຂອບໃຈ.